ໃຈປ້າ. ນ້ອງເອົາ ສົ່ງເສື້ອນ້ອງໄປຢູ່ພຸ້ນມື້ວານນີ້ ເພິ່ນເວົ້າວ່າເພິ່ນຊິໄປຢູ່ເຮືອນເພິ່ນ ກໍເລີຍນ້ອງກໍເລີຍບອກ ເຈົ້າບໍ່ໄປກໍໄດ້ ເຮົາຊິລົງມາຢູ່ກໍໄດ້. ປ້າໂຕນະເວົ້າວ່າ ອັນ ໂຕເກັບເສື້ອຜ້າຂຶ້ນໄປພຸ້ນແລ້ວເພິ່ນຊິບໍ່ຢູ່. ໂດຍ. ຮະ ເປັນຫຍັງບໍ່ສະດວກ? ມັນເປັນແນວໃດ ເລື່ອງລາວມັນຄືແນວໃດ? ມັນເປັນແນວໃດລະຕຸກ? ເວົ້າອັນນັ້ນໂລດ ເພາະວ່ານ້ອງຕຸກບອກວ່າ ຮຸບເຄື່ອງຂຶ້ນໄປນີ້ ເມຍນ້ອງຢາກຮຸບເຄື່ອງເມືອເຮືອນ. ແມ່ນຕຸກ. ນ້ອງລອງເວົ້າອະທິບາຍດູ ມັນເປັນຫຍັງ ນ້ອງເປັນຫຍັງ ມັນຢູ່ນຳກັນບໍ່ໄດ້ບໍ່? ເວົ້າໄປນັ້ນ ສະແດງວ່າຢູ່ນຳກັນ ບໍ່ ອ້າຍ ແຕ່ກີ້ນ້ອງບໍ່ໄດ້ວ່າຊິມີບັນຫາຫຍັງໃດ ນ້ອງກໍເວົ້າເຂົ້າໃຈກັນ ຄືນ້ອງເວົ້ານ້ອງຂຶ້ນມາຢູ່ນີ້ ນ້ອງກໍໄດ້ເບິ່ງກັນກັບຕຸກ ສົມມຸດວ່ານ້ອງໄປເຮັດວຽກກັບໄຊ ຄ່ຳມືດ ໃຜຊິເບິ່ງນ້ອງ? ນັ້ນແຫຼະ ນັ້ນແຫຼະ ຄວາມໝາຍຄືອ້າຍວ່າ ນ້ອງຊິຄິດໃດ ເຮົາກໍບໍ່ ຈັກ ເພາະວ່າອັນອ້າຍຖາມ ອ້າຍໃຫ້ຂຶ້ນໄປນອນຢູ່ພຸ້ນແລ້ວຄືນນີ້ ມັນເປັນຫຍັງຄືລົງມານອນຢູ່ພີ້? ໂອ້ ມັນບໍ່ໄດ້ມີບັນຫາຫຍັງກັນດອກອ້າຍ ເພາະວ່ານ້ອງກະຢາກມີແບບຂອງຕົວເອງແດ່ ເພາະວ່ານ້ອງກະຢາກຢູ່ແຕ່ນ້ອງແດ່ຫັ້ນນະ. ຂອງຕົວເອງນີ້ ນ້ອງຮູ້ບໍ່ວ່າຂອງໃຜນີ້? ໂດຍ ນ້ອງກໍເຂົ້າໃຈ ແຕ່ວ່າ ວຸ່ນວາຍ ເຂົາຢາກຮ້າຍເຂົາອິດເມື່ອຍ ເບິ່ງວ່າຫຼາຍມື້ມາວຸ່ນວາຍແລ້ວຈັ່ງຮ້າຍເມື່ອຍ. ເອົາ ໃນນີ້ກໍຍັງເວົ້າໄດ້ເຮົາອະ. ເຮົາບໍ່ເມື່ອຍບໍ່ ເຮົາມາຫາເຈົ້າ ຄືວ່າຄິດວ່າເຮົາຢາກມາຫາເຈົ້າ ມີຄວາມສຸກຕິ? ເຮົາເຮັດວຽກງານມາອິດເມື່ອຍມາແລ້ວ. ບໍ່ແມ່ນແຕ່ເຈົ້າມາໄດ້ ບໍ່ສຽງເລີຍບັດນີ້ໃດ. ຄົນອື່ນກໍ ເຈົ້າກໍຕັດໄປຄົນອື່ນໄດ້ພໍ່ເອີຍ ເຈົ້າມາລວມກັບເຮົາໄດ້. ເວົ້າເຈົ້າດຽວນີ້ນະ. ເຮົາຫາກໍມາ. ຂ້ອຍບໍ່ໄດ້ເວົ້າເຈົ້າໄດ້ ບາງທີຂ້ອຍຍົກຍໍມືໃສ່ເຈົ້າເດ້. ເຈົ້າບໍ່ເວົ້າເຮົາກໍຢ້ານແຕ່ລູກເຈົ້າບໍ່ເຮັດໃສ່ເຮົາເມື່ອກີ້ນີ້. ແມ່ນ ຕົວນີ້ເດັກນ້ອຍເນາະ ຈັກນີ້ແຫຼະ ເດັກນ້ອຍອາລົມເຮົານະ. ແຕ່ວ່າເດັກນ້ອຍກໍຕ້ອງຍອມຕາມເດັກນ້ອຍ ກໍມັນຜິດແລ້ວ. ຈັ່ງຊັ້ນເຮົາຜູ້ໃຫຍ່ຄຸຍກັນດີ ໆ ເຈົ້າ ຂ້ອຍຍົກມືໃສ່ເຈົ້າໄດ້. ແມ່ນລະວ່າ. ໂອເຄ ໂອເຄ. ໃຊ້ອາລົມບໍ່ໄດ້ ບໍ່ໄດ້ ບໍ່ໄດ້. ແມ່ນ ຕົວນັ້ນເຮົາກໍບໍ່ຮູ້ນຳວ່າເປັນຈັ່ງໃດ ເຮົາກໍບໍ່ຮູ້ດອກ. ລົງມາເຈົ້າບໍ່ຮູ້ ບັດຂ້ອຍຜູ້ຢູ່ ບັດມາວຸ້ນຂ້ອຍສອງມື້ມາ ເອົາເປີດຄລິບ. ປົກກະຕິພວກເຈົ້າ ເຈົ້າຖາມຢູ່ບໍ່ກັບຜົວເຈົ້າ ກັບແມ່ຮັກນະ? ເຮົາກໍຖາມ. ແມ່ຮັກນະ ເພິ່ນວ່າຢາກໃຫ້ໄປຢູ່ພຸ້ນ ມັນຈັ່ງສະບາຍ ຈັ່ງບໍ່ສໍ້ບໍ່ຫຍັງກັນ ແຕ່ອ້າຍບໍ່ເຂົ້າໃຈໂຕເຈົ້າເວົ້ານີ້ອ້າຍນະ. ອ້າຍຢ່າແຫຼະ ແນວໃດກໍໃຫ້ເຈົ້າຢູ່ ອ້າຍຊິເມືອຢູ່ພຸ້ນກໍໄດ້. ບໍ່ ເຮົາຊິປຸກໃໝ່ກໍໄດ້. ບໍ່ ອ້າຍບໍ່ຮູ້ຊື່ ນັ້ນກໍມີແຕ່ແນວເວົ້າແຫຼະ ບໍ່ຕຽງ ແນວມັນງ່າຍເນາະ. ເອົາແນວນັ້ນກໍໄດ້ ແຕ່ວ່າ ແຕ່ເວົ້າງ່າຍຄືມັນ ອ້າຍຟັງແບບນີ້ແຫຼະ ຖ້າວ່າຢູ່ນຳກັນອະນາຄົດມັນກໍຊິເປັນ ບໍ່ ອ້າຍ ແຕ່ກີ້ນ້ອງບໍ່ໄດ້ວ່າຊິມີບັນຫາຫຍັງໃດ ນ້ອງກໍເວົ້າເຂົ້າໃຈກັນ ຄືນ້ອງເວົ້ານ້ອງຂຶ້ນມາຢູ່ນີ້ ນ້ອງກໍໄດ້ເບິ່ງກັນກັບຕຸກ ສົມມຸດວ່ານ້ອງໄປເຮັດວຽກກັບໄຊ ຄ່ຳມືດ ໃຜຊິເບິ່ງນ້ອງ? ນັ້ນແຫຼະ ນັ້ນແຫຼະ ຄວາມໝາຍຄືອ້າຍວ່າ ນ້ອງຊິຄິດໃດເຮົາກໍບໍ່ຈັກ ແຕ່ວ່າເຮົານະແນວນັ້ນ ເຮົາຄິດນະ ຖ້າສົມມຸດວ່າເຂົາຢາກຢູ່ກໍຢູ່ ເຮົາບໍ່ໄດ້ວ່າຫຍັງ ແຕ່ເຂົາວ່ານີ້ນະ ບໍ່ຈັກແນວວ່າ ເພາະວ່າມັນບໍ່ໄດ້ເວົ້າຫຍັງກັນແຕ່ແລກ ເຮົາເວົ້າກັບໄຊ ເຮົາວ່າ ແລະເພິ່ນຍ້າຍມາຢູ່ ແລະແມ່ຮັກເພິ່ນໂທມາວ່າ ໃຫ້ຢູ່ພຸ້ນກໍດີແລ້ວ ມັນບໍ່ມີໃຜຢູ່ນຳກັນຕະຫຼອດໄປ ມີແຕ່ຊິໄປເຕີບໃຫຍ່ໃຜມັນ ເພິ່ນວ່າ ຊັ້ນກະໃຫ້ແບ່ງກັນດິນ ເພິ່ນເວົ້ານະ ແລະມີແຕ່ຫາເຮັດຫາສ້າງເອົາໃໝ່ ເພິ່ນວ່າຊີ້ນະ ນ້ອງບໍ່ໄດ້ວ່າຫຍັງເລີຍນີ້ ຖາມໄຊກໍໄດ້ອ້າຍ ແຕ່ວ່າເລື່ອງປ້າເລື່ອງຫຍັງເຂົາຊິເວົ້າໃດກັນ ນ້ອງບໍ່ຈັກ ສົມມຸດວ່າຊິເກັບເຄື່ອງຂອງ ນ້ອງບໍ່ເຂົ້າໃຈທຳອິດ ນ້ອງຄິດວ່າປ້ານະຊິເກັບເຄື່ອງອອກຈາກຫ້ອງຕຸກຊີ້ນະ ນ້ອງຄິດແນວນັ້ນ ນ້ອງຄິດຕອນແລກນະ ທີ່ຈິງມັນບໍ່ແມ່ນ. ມັນແນວໃດ ແຕ່ໂຕຄຸຍກັນ ມັນຄືປ້າແບບໃດ ລອງເວົ້າ ລອງເວົ້າ ລອງເວົ້າໃຊ່ຕາມຕົງໂລດ. ນ້ອງນະເກັບເຄື່ອງຊັກ ນ້ອງຕຸກເຂົ້າໃຈວ່ານ້ອງຊິເກັບເຄື່ອງຢູ່ພຸ້ນ. ອັນນີ້ເພິ່ນກໍຊັກ ອັນນີ້ນ້ອງບໍ່ໄດ້ວ່າຫຍັງ ແຕ່ວ່າຕຸກເພິ່ນວ່າໃດກະ ເຮົາຖາມລາວມື້ເຊົ້ານີ້ ປ້າເຈົ້າຊິໄປໃສ ລາວເວົ້າຊິເກັບເຄື່ອງ ເຮົາ ບໍ່ແມ່ນເກັບເຄື່ອງຊັກ ບໍ່ແມ່ນເກັບແບບນັ້ນ. ມັນຈົບແລ້ວກໍຈົບ ມີແຕ່ມື້ອື່ນກໍອັນນັ້ນ ຄືນ້ອງເວົ້າມັນກໍດີຢູ່ ຖ້າເຂົາຢາກຢູ່ນຳກັນນະ ມັນກໍບໍ່ຍາກ ແຕ່ຖ້າ ຢູ່ກໍຢູ່ ສົມມຸດວ່ານ້ອງໄປເຮັດວຽກຄ່ຳມືດນີ້ ຕຸກລຳບາກໄດ໋ເນາະ. ນັ້ນແຫຼະ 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 ຄວາມໝາຍອ້າຍກໍແບບນັ້ນ. ນ້ອງຄິດວ່າແນວນັ້ນ ສົມມຸດວ່ານ້ອງເວົ້າກັບໄຊຢູ່ດີແລ້ວ ເຮົາມາຢູ່ແບບນີ້ນະ ຖ້າວ່າເຮົາເຮັດວຽກຄ່ຳມືດ ໂຕກ້າປະບໍ່ເມຍໂຕທ້ອງໃຫຍ່ນະ ເຮົາຖາມ. ເພາະວ່າມັນຢູ່ຜູ້ດຽວ ຢາກໃຫ້ຢູ່ນຳກັນ ແບບວ່າອ້າຍຮຸບຂຶ້ນມາມື້ວານນີ້. ມັນກໍບໍ່ຍາກດອກອ້າຍ ສົມມຸດວ່າອັນນັ້ນເຮືອນ ມັນກໍມີຢູ່ ຢູ່ພຸ້ນກໍເຮືອນ ຢູ່ພຸ້ນກໍມັນມີ. ແມ່ນ ແມ່ນ ແມ່ນ. ນັ້ນແຫຼະຄວາມໝາຍນະ. ແຕ່ວ່າແມ່ກັບແມ່ເຖົ້າບໍ່ໄດ້ຢາກໃຫ້ປະເຮືອນຫຼັງນັ້ນ ແຕ່ວ່າຄືວ່າຢາກໃຫ້ຂຶ້ນມາຢູ່ເຮືອນຫຼັງນີ້ ກະຢູ່ ຢາກໃຫ້ເບິ່ງກັນ ນ້ອງກະເບິ່ງ ຖາມໃສ່ກະໄດ້ອ້າຍ. ຖາມເພິ່ນວ່າແນວນີ້ ນ້ອງກະ ໂອ້ ນ້ອງກະບໍ່ຢູ່ກັນແຫຼະ ນ້ອງກະບໍ່ຊື້. ມັນ ອັນນີ້ເຕັງນະເຂົ້າໃຈໂຕ ຄືໂຕນະເປັນຫ່ວງນ້ອງນຸ່ງ ມາຢູ່ນຳກັນແບບຊີ້ນະ ແຕ່ວ່າບັດທາງນີ້ພັດຊິ ນີ້ກັບປ້ານີ້ມັນໂລດຄືວ່າ ວ່າບໍ່ເຂົ້າໃຈກັບນ້ອງ ມັນໂລດຕອກໆແຕກໆຢູ່ ມັນໂລດ ໂອ້ຍ ຍາກ. ຕຸກ ຂະໜາດຟັງເອງຄັກ ເອງເກັບເຄື່ອງຊັກ ບໍ່ແມ່ນເອງເກັບເຄື່ອງຂຶ້ນເຮືອນ ເຂົ້າໃຈບໍ່? ບາດນີ້ ບັດຊິເວົ້າແນວນັ້ນສາໂຕ ຕາຍບາດນີ້ ເວົ້າແບບນັ້ນໄດ້ໃດ? ເຮົາຖາມເຈົ້າວ່າ ປ້າ ໄປນຳເຮົາບໍ່ມື້ນີ້? ເຈົ້າຖາມວ່າໄປໃສ? ເຮົາຕອບວ່າຊິໄປຫາຂຸດຈິລໍ ແລ້ວກໍໄປຫາໜໍ່ໄມ້ ແລ້ວເຮົາກໍຍ່າງໄປ ເຮົາກໍຄາແຕ່ເຄື່ອງໄປບອກຢູ່. ຢ້ານແຫຼະ ບໍ່ຕ້ອງ ຄ້າຍໆວ່າປະມານນີ້ນະ ຫຼາຍ ອັນເຕັງພໍເຂົ້າໃຈແລ້ວ ຄ້າຍໆວ່າມັນກະ ທາງນີ້ບາງເທື່ອກໍບໍ່ໄດ້ຮ້າຍດອກ ແຕ່ວ່າມັນອາດຈະມຸມມອງທີ່ວ່າ ທາງນີ້ກໍຄິດ ມັນອາດຈະບໍ່ ຄືມື້ຄືນນີ້ ແຕ່ຈັກເພິ່ນຊິເວົ້າກັບແມ່ຮັກຫຼືບໍ່ ບໍ່ຮູ້. ນ້ອງຖາມວ່າແນວໃດ ໃສ ໂຕຊິລົງໄປຢູ່ພຸ້ນບໍ່? ເພິ່ນວ່າ ແມ່ເພິ່ນວ່າໃຫ້ລົງຢູ່ພຸ້ນມັນດີແລ້ວ ບໍ່ມີໃຜຢູ່ກັນຕະຫຼອດໄປ ເພິ່ນວ່າ. ເຂົ້າໃຈເລື່ອງໂຕນັ້ນ. ໂດຍ. ຄືອ້າຍກໍບອກຕັ້ງແຕ່ມື້ວານນີ້ວ່າ ຄືເລື່ອງອະນາຄົດມີມາຫາໄດ້ ແລ້ວຈັ່ງຄ່ອຍເຮັດ ມັນດິນມັນສອງອັນ ແມ່ນບໍ່? ມີມາຫາໄດ້ສອງຄອບຄົວ ຈັ່ງເຮັດຢູ່ ເພາະວ່າມັນຢູ່ນຳກັນຈັ່ງໃດມັນກໍບໍ່ຖືກຢູ່ແລ້ວ ແຕ່ວ່າອ້າຍກໍບໍ່ຄິດວ່າມັນຊິບໍ່ຢູ່ນຳກັນໄດ້ຂະໜາດນີ້ຫັ້ນນະ. ຢ່າງໜ້ອຍກໍໃຫ້ຄອດລູກຄອດເຕົ້າ ມີມາຫາໄດ້ກໍຈັ່ງເຮັດ ແລ້ວກໍມັນຈັ່ງວ່າກັນ. ນ້ອງບໍ່ໄດ້ວ່າຫຍັງເລີຍນະ ແຕ່ວ່າເຂົາຄິດໄປເອງ ຊະບໍ່ຈັກ ນ້ອງເວົ້າກັບໄຊກໍລົມກັນມື້ຄືນນີ້ ເຂົ້າໃຈຮຽບຮ້ອຍແລ້ວ. ນ້ອງເວົ້ານະ ບັດນີ້ນະມັນ ໂອ້ຍ ມັນດີແລ້ວ ນ້ອງວ່າຢູ່ນຳກັນນີ້ນະ ຖ້າບໍ່ມີນ້ອງຢູ່ນີ້ລຳບາກເດ້ຕຸກ ແບບວ່າຢູ່ຄົນດຽວນະ ສຳລັບນ້ອງວ່າດອກ. ແມ່ນ ໃຊ້ຕາຍເຕັງກໍຄິດແບບນັ້ນແລ້ວ ແມ່ນ ທີ່ວ່າໃຫ້ຢູ່ນຳກັນ ເພາະວ່າບໍ່ຢາກໃຫ້ຢູ່ລະຫອງລະແຫງນະ ເພາະວ່າທັງນ້ອງໄລນີ້ກໍມີເຮືອນ ມີເຮືອນເມຍຢູ່ພຸ້ນ. ໂອ້ ມີຢູ່ ແຕ່ວ່າບໍ່ຕຽງໄປມື້ນັ້ນແຫຼະ ແຕ່ວ່າບັດນີ້ນັ້ນ ຄືມັນເວົ້າງ່າຍໆ ຄືຄວາມໝາຍເຮືອນນະ ມັນນ້ອຍ ມີຫ້ອງແຄບໆຢູ່ກໍໄຄ ແຕ່ອັນນີ້ມັນມີສອງຫ້ອງແຫຼະ ມັນຄືບໍ່ໄດ້ມີຫຍັງຫັ້ນແຫຼະ ຂຶ້ນໄປນອນ ແລ້ວກໍຍາມເຮັດກິນກໍຕ່າງຄົນຕ່າງເຮັດກໍໄດ້ ຄຳວ່າບໍ່ອັນນັ້ນກໍຕູ້ພຸ້ນກໍເຮັດໄປເຮັດມັນກໍໄດ້. ມັນບໍ່ໄດ້ຍາກຫຍັງກັນ ພໍແຕ່ວ່າເພິ່ນວ່າເພິ່ນຢາກອອກໄປຢູ່ຂອງເພິ່ນເອງ ສຳລັບ ແຕ່ຈະວ່າໄຊເວົ້າກັບຕຸກຫຼືບໍ່ ຊະນ້ອງບໍ່ຈັກໂຕນີ້. ລາວກໍບໍ່ໄດ້ເວົ້າຫຍັງນຳເພິ່ນ ລາວເວົ້າວ່າ ແຕ່ວ່າແມ່ຮັກເພິ່ນໂທມານະ ນ້ອງກໍຢູ່ນີ້ ເພິ່ນສົ່ງຄວາມສຽງມາ ເພິ່ນວ່າຢາກໃຫ້ໄປເຕີບໃຫຍ່ໃຜມັນ ໃຫ້ຢູ່ໃກ້ກັນ ເພິ່ນວ່າ ແຕ່ວ່າບໍ່ນັ້ນດອກ. ແມ່ນະ ແມ່ຄົນໃດຜູ້ເພິ່ນ ແມ່ຜູ້ເພິ່ນຊ່ອຍໃຊ້ຢູ່ຊຸມື້ນີ້ ແມ່ຫຍັງ ແມ່ຫຍັງແຫຼະ ໃຊ້ແລ້ວເພິ່ນຊ່ອຍເຮັດເຮືອນໃຫ້ບໍ່ລະ? ກໍເພິ່ນກໍບໍ່ຮູ້ນຳກັນ ໂຕນີ້ບໍ່ຮູ້ນຳໄຊຄືກັນ ມີແຕ່ຖາມໄຊເພິ່ນ. ມັນເພາະວ່າເຮົາເວົ້າແບບນັ້ນບໍ່ໄດ້ ເຮົາຕ້ອງຄິດເຫັນນ້ອງສຳຄັນແມ່ນບໍ່ລະ? ຄືມຸມມອງທົ່ວໂລກນີ້ມັນຄືແມ່ນຢູ່ ຄືວ່າເຮົາຢູ່ໃນໃດໆກໍໄດ້ ແຕ່ວ່າຄົນທ້ອງເພິ່ນໄປນອນຢູ່ພຸ້ນແມ່ນບໍ່ລະ? ແມ່ນ ແລ້ວເພິ່ນຊິຄິດຈັ່ງໃດ ຖ້ານ້ອງເອົາວ່າແນວໃດ? ແຕ່ມັນກໍເປັນຄວາມຕັດສິນໃຈຂອງເພິ່ນເອງ. ແມ່ນໆ ອັນນີ້ອ້າຍບໍ່ໄດ້ໂທດແຕ່ນ້ອງ ແຕ່ວ່າສອງຄົນເພິ່ນຊິເວົ້າກັນຫຼືບໍ່ ນ້ອງບໍ່ຮູ້ໂຕນີ້. ຄືນ້ອງກໍຖາມ ຄືຄວາມໝາຍວ່າຢາກໃຫ້ມາຢູ່ນຳກັນນະ ແຕ່ວ່າມັນບັດຄືວ່າມາຢູ່ນຳບໍ່ພໍຮອດຄືນນະ ຄືນດຽວແຫຼະ ມັນຄືເປັນແນວນີ້ຫັ້ນນະ ອ້າຍກໍເລີຍບໍ່ເຂົ້າໃຈວ່າ ນີ້ແຫຼະເນາະ ນ້ອງວ່າມັນໄດ້ລົມກັບໄຊຫຼືບໍ່ ນ້ອງບໍ່ຮູ້ ແຕ່ວ່າຖ້າວ່າໄຊເພິ່ນເວົ້າກັບນ້ອງແນວນັ້ນ ເພິ່ນວ່າ ເຕັງກໍຊິໄປຢູ່ພຸ້ນ ມີແຕ່ຄັນບໍ່ອັນນັ້ນກໍເຕັງຫາເງິນເຮັດເອົາ ເຮັດນ້ອຍໆກໍໄດ້. ອັນນີ້ແຫຼະ ອັນນີ້ ຂອບໃຈເດີ ອັນນີ້ຜູ້ເພິ່ນເຮັດເຮືອນໃຫ້ ລູກຕຽງ ທີ່ວ່າ ນີ້ຟັງນຳກັນເດີ ແມ່ເລື່ອງເຮືອນນາງ ນີ້ຜູ້ເພິ່ນເຮັດເງິນ ເພິ່ນເຮັດເຮືອນໃຫ້ເປັນສ່ວນໃຫຍ່. ແມ່ນເປັນຜູ້ໃຫຍ່ ຝ່າຍທາງອັນບ່າວຈັນ ທີ່ຈິງຈຸດປະສົງຂອງແມ່ທີ່ວ່າໄປສ້າງເຮືອນໃຫ້ເຂົາຫັ້ນ ກໍຢາກວ່າສ່ວນຫຼາຍແມ່ນເປັນຂອງແມ່ ແມ່ ຈຸດປະສົງແມ່ຢາກແມ່ນໃຫ້ຕຸກກັບຕິກກັບມິກສາມຄົນຫັ້ນ ກໍແມ່ເຂົ້າໄປຊ່ອຍຫັ້ນ ແຕ່ກີ້ແມ່ກໍບໍ່ໄດ້ຊ່ອຍ ເພາະວ່ານາງແຕກັບນາງອັນຜົວຫັ້ນ ແມ່ກໍບໍ່ໄດ້ຢາກຊ່ອຍ ເຫັນເພິ່ນເອົານ້ອງໄປຢູ່ນຳ ແມ່ກໍເລີຍຍື່ນມືເຂົ້າໄປຊ່ວຍປຸກເຮືອນໃຫ້ເຂົາຢູ່ ແຕ່ແມ່ເບິ່ງຄລິບລູກແລ້ວ ລູກໄປເຄລຍໃຫ້ແມ່ ແມ່ກໍດີໃຈ ໃຫ້ຢູ່ນຳກັນຫັ້ນ ບໍ່ໃຫ້ຂາຍ ບໍ່ໃຫ້ມ້າງ. ອັນນີ້ຄືເງິນຜູ້ເພິ່ນເຮັດເຮືອນໃຫ້ ແຕ່ກີ້ນະ ເງິນຜູ້ເພິ່ນສ່ວນຫຼາຍນະ ເ ພິ່ນຕັ້ງໃຈເຮັດໃຫ້. ໂດຍ. ແລ້ວບັດນີ້ຖ້າໂຕໄປນອນຢູ່ຫັ້ນ ເພິ່ນກໍສົ່ງມາຫາລະບ່າວນີ້ ມັນຊິເຮັດແນວໃດ? ໂດຍ. ແມ່ນບໍ່ລະ? ໂດຍ. ເພິ່ນເຮັດໃຫ້ຢູ່ນຳກັນ ແຕ່ວ່າບັດນີ້ ໂດຍ ໄປນອນຢູ່ຫັ້ນ ທັງລົມທັງຫຍັງ ທັງໜາວ ບັດທ້ອງພ້ອມ. ໂດຍ.